ໂດຍ. ສະບາຍດີ. ເອົ້າ ຂອບໃຈ ຂອບໃຈກ່ອນ ຂອບໃຈ. ຄ່າອັນນີ້ລະ. ໂດຍ ມັນຍັງ ໄຄແລ້ວບໍ່? ມັນຍັງອ່ອນໆ. ມື້ເຊົ້ານີ້ມັນເບັງແຮງບໍ່? ໂດຍ. ກັບຄັນວ່າຖືກນ້ຳຫຼາຍນີ້ຍັງປວດເດ້ນີ້. ໂດຍ. ເພິ່ນສຽງແຈ້ງຫຍັງ ຈຳໄດ້ຢູ່ບໍ່? ແຈ້ງເລື່ອງຫຍັງ? ຈຳບໍ່ໄດ້ ນ້ອງຮັງຢູ່ເຮືອນ. ນ້ອງຮັງນີ້ແຫຼະ ອ້າຍແຈ້ງບອກຢູ່ມື້ນັ້ນ. ໂຫດແລ້ວຟ້າຝົນນີ້ ຕົກເອົາແທ້ຕົກເອົາວ່າ ພີ່ນ້ອງເອີຍເນາະ. ບໍ່ໄດ້ວ່າຊິຢຸດຊິເຊົາ. ມື້ນີ້ຍິ່ງໜັກກວ່າມື້ວານນີ້ ພີ່ນ້ອງເອີຍເນາະ. ຟ້າຝົນນີ້ ປາດ ເກືອບອອກມາແຕ່ບ້ານແມ່ຕູ້ພັນຫຼໍ່ເກືອບບໍ່ໄດ້ ພີ່ນ້ອງເນາະ. ພໍດີເຂົ້າໄປບ້ານແກ້ງດວງໃນແຫຼະ ພີ່ນ້ອງເນາະ, ເຂົ້າໄປມອບເງິນໃຫ້ທາງອັນນ່າ ທາງຊ່າງ ເພາະວ່າເກັບຕົກແລ້ວກໍປິດຈອບຮຽບຮ້ອຍແລ້ວ ພີ່ນ້ອງເອີຍ. ສຳລັບທາງບ້ານແມ່ຕູ້ພັນຫຼໍ່ນະ ພີ່ນ້ອງເນາະ, ຢູ່ບ້ານແກ້ງດວງໃນ. ຫຼັງຈາກນັ້ນກໍອອກມາບໍ່ຮອດ 10 ນາທີ ພີ່ນ້ອງເອີຍ, ຕົກແບບຕົກໜັກອີ່ຫຼີເລີຍ ພີ່ນ້ອງເນາະ, ແບບວ່າ ໂອ້ຍ ສຸດຍອດເລີຍ. ຫາກໍອອກມາສ່ອງນີ້ແຫຼະບັດນີ້ ພີ່ນ້ອງເນາະ. ບໍ່ແຊງກໍພໍດີວ່າໄປກິນເຂົ້າມາແດ່ເນາະ, ກໍເລີຍມາຕໍ່ຢູ່ເຂດອັນນ່າ ພາລັກນ້ອຍເຮົາອີກບັດນີ້ ພີ່ນ້ອງເນາະ. ເອົາກະຫັ້ນແຫຼະເນາະ, ດຽວທາງພໍ່ນ້ອງເປວກໍມີຂ່າວມາແຈ້ງເພີ່ມເຕີມນຳກັນອີກເນາະ, ສຳລັບທາງເພິ່ງກະເທີບນີ້ແຫຼະ ພີ່ນ້ອງເນາະ. ເພິ່ງກະເທີບຕົວທີ່ວ່າເຮົາພູດຄຸຍແຈ້ງທາງພີ່ນ້ອງ FC ເຮົານີ້ແຫຼະ ພີ່ນ້ອງເນາະ. ພໍດີວ່າມີທາງພີ່ເພິ່ນຢູ່ທາງຝັ່ງໄທ ແລະເພິ່ນຢາກໃຫ້ຕໍ່ເພິ່ງໃຫ້ທາງອັນນ່າ ອາເຈືອງເນາະ ພີ່ນ້ອງເນາະ, ຫຼືວ່າທາງນ້ອງຮັງພາລັກນ້ອຍນີ້ແຫຼະ ພີ່ນ້ອງເນາະ. ເພາະວ່າປ້ອງກັນໃຫ້ທາງຟ້າຝົນ ຄັນຊິເວົ້າກໍເນາະ ມັນກະປຽກເປ້ຍ ພີ່ນ້ອງ. ຖ້າວ່າມີຫຼັງຄົງຫຼັງຄາເພິ່ງອອກມານີ້ ມັນກະຊິດີເນາະ. ແຕ່ວ່າງົບທາງພີ່ເພິ່ນບໍ່ພໍເນາະ ພີ່ນ້ອງເນາະ, ງົບທາງພີ່ເພິ່ນບໍ່ພໍ ເພິ່ນຝາກມາໃຫ້ທາງບໍ່ຊຽງນີ້ມີຢູ່ 3,000 ບາດ. ແລ້ວບັດນີ້ຮູ້ສຶກວ່າແບບ ຄັນຊິເວົ້າກໍແບບຕາມຕົວບໍ່ຊຽງໄດ໋ ພີ່ນ້ອງເນາະ, ເພາະວ່າທາງຄອບຄົວນ້ອງເພິ່ນນີ້ກໍຄືທາງຜູ້ໃຫຍ່ໃຈບຸນນີ້ກໍຊ່ອຍຫຼາຍນະ ພີ່ນ້ອງເນາະ, ຊ່ອຍຫຼາຍສິ່ງຫຼາຍຢ່າງ ກໍຖືວ່າເກືອບແມ່ນເບິດເລີຍແຫຼະ ພີ່ນ້ອງ. ສຳລັບທາງທີ່ດິນເລີ່ມສູນໃໝ່ເລີຍນະ ພີ່ນ້ອງເນາະ, ກໍເລີຍທຳໃຫ້ທາງພໍ່ນ້ອງເປວນີ້ຄິດນີ້ວ່າຢ້ານນ້ອງເພິ່ນນີ້ຢ້ານບໍ່ມີຜູ້ໃຫຍ່ມອງເຫັນຫັ້ນນະ ພີ່ນ້ອງເນາະ. ເພາະວ່ານ້ອງເພິ່ນກະຄືຮູ້ແຫຼະ ພີ່ນ້ອງ, ການຊ່ວຍເຫຼືອນີ້ກະຖືວ່າຫຼາຍສິ່ງຫຼາຍຢ່າງເນາະ, ແຕ່ວ່າຈຸດປະສົງຂອງທາງພີ່ເພິ່ນນີ້ກະວ່າຢາກໃຫ້ມີຜູ້ໃຫຍ່ສົມທົບອີກເນາະ ພີ່ນ້ອງເນາະ, ວ່າຢາກໃຫ້ຊ່ອຍຈຸດນີ້ແຫຼະວ່າຊັ້ນ ພີ່ນ້ອງເນາະ. ເອົາ ກະເລີຍມື້ນີ້ທາງພີ່ເພິ່ນກໍລໍຟັງເບິ່ງຫຼາຍມື້ແລ້ວ ພີ່ນ້ອງເນາະ, ກໍເລີຍພີ່ເພິ່ນວ່າຝາກມາເພີ່ມອີກ 3,000 ບາດເນາະ ພີ່ນ້ອງເນາະ. ເທົ່າກັບຕອນນີ້ກໍເງິນທາງພີ່ເພິ່ນນີ້ມີຢູ່ 6,000 ບາດນຳບໍ່ຊຽງນີ້ໃນຕອນນີ້ ພີ່ນ້ອງເນາະ. ເອົາ ກະຖ້າວ່າທາງພໍ່ລຸງ FC ມອງເຫັນຈຸດນີ້ກະນີ້ແຫຼະ ພີ່ນ້ອງເນາະ. ທາງເຮົາກະເງິນຈຳນວນທີ່ 6,000 ບາດນີ້ ບໍ່ຊຽງກະຊິໄລ່ລຳລຽງຊື້ເສົາ ແລ້ວກະຊື້ໄມ້ມາມອບໃຫ້ທາງນ້ອງເພິ່ນກ່ອນເນາະ ພີ່ນ້ອງເນາະ. ເອົາ ຈັ່ງໃດກະຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນເນາະ ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນນະ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ຟ້າຝົນປ່ອຍປາຍ ບຸກຕາມໜ້າຝົນເນາະ ວຽກງານກັບພີ່ນ້ອງ. ຖ້າບໍ່ບຸກນີ້ກໍແມ່ນວ່າອັນນີ້ພີ່ນ້ອງເອີຍ ມັນກໍຄ່ຳຊື່ໆເນາະ. ໂອ້ຍ ມົດແດງດິນນີ້ກໍໄດ້ ໂພດແທ້ອັນນີ້ ເພາະວ່າຍັງວ່າຄັນອັນນີ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ, ດຽວໄປພູດໄປຄຸຍ ແລ້ວກະຖາມນຳກັນເນາະ. ທາງອາເຈືອງກໍບໍ່ສະບາຍພີ່ນ້ອງເອີຍ, ອັນນ່າ ຖືກ ຄັນຊິເວົ້າກໍເຊື້ອລາກັດຕີນເນາະ ພີ່ນ້ອງເນາະ, ຕີນແບບບວມ ມັນກັດ ມັນແສບ ມັນຮ້ອນເດ້ພີ່ນ້ອງເນາະ. ທາງນ້ອງສອນກໍຍັງບໍ່ທັນໄດ້ເຂົ້າໄປຢ້ຽມຢາມຢູ່ພີ່ນ້ອງເນາະ, ເຫັນແຕ່ທາງທີມງານເຂົ້າໄປຢ້ຽມຢາມເນາະ. ກໍເລີຍ ດຽວຈະເປັນຊ່ວງຄ່ຳໆແລງໆພຸ້ນແຫຼະພີ່ນ້ອງ, ທາງບໍ່ຊຽງຊິເຂົ້າໄປຫາທາງນ້ອງເພິ່ນຢູ່ເນາະ. ໄປ ດຽວຕອນນີ້ເຮົາມາທາງນີ້ກ່ອນເນາະພີ່ນ້ອງເນາະ, ທາງພາລັກນ້ອຍກ່ອນ. ເປັນໄດ້ອັນນີ້ເນາະ, ຕົກແທ້ຕົກວ່າໄດ໋ພີ່ນ້ອງ ຟ້າຝົນນີ້. ໂອ້ຍ ເອົາ ໃສ ເປັນຈັ່ງໃດຄືສຽງດັງແທ້ ບໍ? ເອົາ ກະນີ້ແຫຼະພີ່ນ້ອງ ເປັນຈຸດໆທີ່ວ່າ ດຶງມາຈາກສາມເສົາເນາະ ຄັນຊິເວົ້າກໍກະເທີບໂຕນີ້ ເພິງນີ້ດຶງມານີ້ກໍ ໂອ້ ຍາວເຕີບເດີພີ່ນ້ອງ 5 ແມັດພຸ້ນບໍ່ຈັກເນາະ. ຄັນວ່າຊິກວມຫຼັງຄາຫ້ອງນ້ຳເດ້ນີ້ກໍພໍດີພີ່ນ້ອງ ຫຼັກມັນກໍຊິຢູ່ປະມານນີ້ ປະມານອັນນ່າ ໂຕທີ່ເຂົາເຈົ້າເທກັນເຈີນນີ້ພີ່ນ້ອງ ກັນເປື້ອນນີ້ ຫຼັກມັນຊິຢູ່ນີ້ ແບບກວມເລີຍນະ ຄັນຊິເວົ້າກະ ເອົາ ອັນນີ້ກະ ພູດຄຸຍນຳກັນອີກເນາະພີ່ນ້ອງເນາະ ກໍຄືຕາມຈຸດປະສົງຂອງທາງພີ່ເພິ່ນຢາກຊ່ອຍເນາະ ແຕ່ວ່າງົບທາງພີ່ເພິ່ນນັ້ນບໍ່ພໍພີ່ນ້ອງເນາະ ກໍເລີຍອັນນ່າ ຢາກສົມທົບຊ່ອຍກັນເນາະພີ່ນ້ອງເນາະ. ເອົາ ອັນນີ້ກໍຄືບໍ່ຊຽງເປີດໃນຄລິບນັ້ນແຫຼະພີ່ນ້ອງເນາະ ອັນນີ້ກໍຂຶ້ນຢູ່ກັບບຸນນຳນ້ອງເພິ່ນ ອັນນີ້ກໍເພາະວ່າການຊ່ວຍເຫຼືອນີ້ທາງນ້ອງເພິ່ນນີ້ກໍຫຼາຍເນາະພີ່ນ້ອງເນາະ ອັນນີ້ກໍບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ຖ້າບໍ່ໄດ້ກໍຈັ່ງວ່າຈັ່ງຄຸຍ ພີ່ເພິ່ນກໍຈະປ່ຽນເປັນຊ່ອຍເປັນຢ່າງອື່ນເນາະພີ່ນ້ອງເນາະ. ປາດເນາະ ໂພດແທ້ນີ້ ຟ້າຝົນຕົກແຮງໂລດ ແມ່ນຫຍັງຢາກຍ່າງລົງມາບໍ່ນະ? ໂດຍ. ບໍ່ຕ້ອງລົງມາລູກ ບໍ່ຕ້ອງລົງມາ ມັນເປື້ອນ ນັ່ງຢູ່ເທິງຫັ້ນແຫຼະ. ສະບາຍດີ ສະບາຍດີແມ່ ສະບາຍດີ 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 ສະບາຍດີລຸງ ສະບາຍດີ ສະບາຍດີເດີປ້າລຸງ. ສະບາຍດີ ສະບາຍດີ. ບໍ່ລົງມາກໍຢ່າ ມັນເປື້ອນ ຟ້າຝົນຕົກແຮງແລ້ວມັນສາດເນາະ. ເອົາ ຄືວ່າເນາະ ວ່າຊິເວົ້າຢູ່ ເປັນຄືເຫັນຜູ້ຊາຍຄົນໜຶ່ງຢູ່ ລຸງບໍ່? ລຸງມາແຕ່ເຮັດງານບໍ່? ໂດຍ. ສະບາຍດີ. ເອົ້າ ຂອບໃຈ ຂອບໃຈກ່ອນ ຂອບໃຈແມ່ ຂອບໃຈ. ກິນບໍ່? ເອົາ ເອົາແຫຼະເນາະ ພ້ອມໜ້າພ້ອມຕາກັນຢູ່ເນາະ. ເຈົ້າເດ້ເບິ່ງເດີ. ທາງລຸງເນາະ ເປັນຈັ່ງໃດ ໄດ້ວຽກ? ຍັງ. ຄືວ່າຫາເຮັດວຽກເຮັດງານບໍ່? ໂດຍ ແຕ່ວ່າຍັງ ແຕ່ວ່າບໍ່ມີງານເນາະ. ໂດຍ. ງານກໍຫາຍາກພີ່ນ້ອງເອີຍເນາະ. ສະບາຍດີເດີ. ເອົາ ຫັ້ນແຫຼະເນາະ ກະຈັກຊິແນວໃດພີ່ນ້ອງເອີຍເນາະ ຟ້າຝົນອາກາດກະ ແອມ ແອມ ແອມຫຍັງ ພໍແລ້ວ ແອມຫຼາຍແລ້ວ ເນາະ. ຂອບໃຈບະ ສະບາຍດີບະ. ນັ່ງດີໆ ແນ່ ນັ່ງງາມໆເລີຍ. ສະບາຍດີປ້າລຸງ ສະບາຍດີ. ຮະ ເປັນຈັ່ງໃດແຂ້ງຂາອັນນີ້ລະ? ໂດຍ ມັນຍັງ ໄຄແລ້ວບໍ່? ມັນຍັງອ່ອນໆນີ້. ມື້ເຊົ້ານີ້ມັນເບັງແຮງບໍ່? ໂດຍ. ກັບຄັນວ່າຖືກນ້ຳຫຼາຍນີ້ຍັງປວດເດ້ນີ້. ໂດຍ. ພະຍາຍາມບໍ່ໃຫ້ຖືກນ້ຳ ເພາະວ່າມັນເປັນແຜເດ້ ມັນເປັນແຜແລ້ວມັນຊິຮ້ອນ ມັນຊິກັດ. ແອມ ແກະໂລດ ແກະໃຫ້ລາວກິນໂລດ ຈັກໜ້ອຍຊິໃຫ້ອີກ. ແງ່ນ້ອງນະ ນັ່ງຂະເໝົາຢູ່ເນາະ. ໂອ້ ດີເນາະ. ວັນທີ 17 ບໍ່ມື້ນີ້? 18 ບໍ່? ເບິ່ງກ່ອນພີ່ນ້ອງເອີຍ ນ້ອງເມສານີ້ ທີ 7 ທີ 18 4 ເດືອນແລ້ວເນາະ. ໂດຍ. ເລີຍມາມື້ວານນີ້ພີ່ນ້ອງເອີຍ 4 ເດືອນແລ້ວ. ໂອ້ຍ ແປັບດຽວ ຕົວໃໝ່. ມາ ມາ ມາ. ເອົາ ໃຫ້ແມ່ແກະໃຫ້. ເອົາເບິດໂລດ ເອົາ ເອົາເບິດເລີຍ. ອັນນັ້ນນະ ໂອ້ຍ ກິນກໍງີ້ເຫງົ້າ ບໍ່ກິນກໍງີ້ເຫງົ້າເນາະ. ອັນນີ້ແຫຼະເພິ່ນວ່າເດັກນ້ອຍພີ່ນ້ອງເອີຍ. ຕໍ່ໜ້າຢູ່ປ້າລຸງພຸ້ນ ກິນກໍດີໃຈ ບໍ່ກິນກໍໄຫ້ ກິນກໍໄຫ້. ໂອ້ຍເນາະ ຊະ ຫ້ວຍ ຢາກນອນກໍນອນນະ ກິນເຮັດຫຍັງເຮີ້ຍ ເນາະ. ຢາກນອນຍັງຫ່ວງກິນຢູ່ເນາະ. ປູທາງນະ ຍິ້ມເລີຍຫັ້ນນະ. ປ້ອນນ້ອງຢູ່ ມັບ ໄປ ແພງແຫຼະນ້ອງ. ແພງຢູ່. ໂດຍ. ແພງນ້ອງຢູ່ ເອົາໃຫ້ນ້ອງຢູ່ຫາໜຶ່ງໄປ. ອອນແຊມປະ ອອນແຊມ ອອນແຊມປະເດີ ປະ ອອນແຊມປະ. ໃຫ້ນ້ອງ ໃຫ້ບັດນ້ອງຕົວມຸ່ນ ໂອ້ຍເນາະ ມັນງາມແທ້ເດ້. ຕົວດີໆ ບັດບໍ່ໃຫ້ນ້ອງ ຄົນບໍ່ຊ່າງອັນນີ້ ຄືອັນນັ້ນແທ້ອັນນີ້ເນາະ. ແອມ ເອົາ ແອມ ແອມ ກິນເລີຍເນາະ. ເອົາ ກໍກິນຢາກິນຫຍັງ ດຽວມັນກໍເຊົາດອກເນາະ ມີແຕ່ ໂດຍ ພະຍາຍາມບໍ່ໃຫ້ມັນຖືກນ້ຳ ພີ່ນ້ອງເອີຍ. ໄປເບິ່ງມາແລ້ວບໍ່ທາງນ້ອງສອນ? ໂດຍ ໄປແລ້ວສອງເທື່ອ. ເປັນແນວໃດແດ່? ລາວໄຄໆແດ່. ໜ້າຈະໄຄໄດ້ແລ້ວເນາະ ເພາະອ້າຍກໍເຫັນໃນຄລິບທີມງານຢູ່ ກໍໄດ້ໄຄກວ່າມື້ວານນີ້ຢູ່. ມື້ວານນີ້ ປ້າ ຄຸມຕານີ້ ໂກນແບບ ໂພດດີໆ ໜັກດີໆນີ້ວ່າ. ດີຢູ່ ເຊົາຫາຍແລ້ວ ພີ່ນ້ອງເອີຍເນາະ. ມັນມີຫຼາຍສິ່ງຫຼາຍປັດໄຈ ຄືເຮົາຮູ້ກັນຫັ້ນແຫຼະ. ຝົນນີ້ກໍໄດ້ເນາະ ບໍ່ຢຸດບໍ່ເຊົາ. ຝົນສາດມາໂລດ ກ້ອງປຽກ ພີ່ນ້ອງເອີຍ ໄມ້ປຽກກໍເລີຍອັນນີ້ແຫຼະເນາະ. ເອົາ ກະດຽວທາງບໍ່ຊຽງຊິແຈ້ງເພີ່ມເຕີມນຳກໍໄດ້ເນາະ ເພາະວ່າມື້ນັ້ນອັນບໍ່ຊຽງແຈ້ງຫຍັງ ຈຳໄດ້ຢູ່ບໍ່? ແຈ້ງເລື່ອງຫຍັງ? ຈຳບໍ່ໄດ້ ນ້ອງຮັງຢູ່ເຮືອນ. ນ້ອງຮັງນີ້ແຫຼະ ແຈ້ງບອກຢູ່ມື້ນັ້ນ. ບໍ່ຈື່ ບໍ່ຈື່. ມາລັກໄດ້ ຈຳໄດ້ຢູ່ບໍ່ ລຸງບອກມື້ນະ? ແລ້ວກິນຢ່າງດຽວ ບໍ່ແລ້ວບໍ່ລົງໄດ້ ຢ່າໄປລົງໄດ້ ເປື້ອນ. ເນີໄດ້. ນັ່ງດີໆເດີ. ດັງອັນໜ້າຕາບໍ່ຄືກັນເດີ. ເນາະ ເອົາ ກະພໍດີມື້ນັ້ນນັ້ນ ອ້າຍມາແຈ້ງ ກໍຄືມີງົບຢູ່ນະ 3,000 ບາດ. ທາງພີ່ເພິ່ນຢູ່ຝັ່ງໄທ ແລະ ເພິ່ນຢາກໃຫ້ໄດ້ເພີງຕອກກະເທີບນີ້ອອກໄປ. ໂດຍ. ແຕ່ວ່າກະ ເຮົາກະຄືເວົ້າແຫຼະ ທາງເອື້ອຍເພິ່ນກະງົບກະບໍ່ຄ່ອຍຫຼາຍ ພີ່ນ້ອງເອີຍ. ງົບເພິ່ນບໍ່ຄ່ອຍຫຼາຍ ແຕ່ວ່າເພິ່ນຢາກຊ່ອຍ ເພິ່ນຢາກຊ່ອຍໃຫ້ແດ່ຜູ້ນ້ອຍນີ້ແຫຼະ ເພາະວ່າພໍໄດ້ຫຼິ້ນແດ່ ພໍໄດ້ຮົ່ມໄດ້ຫຍັງແດ່ຫັ້ນນະ. ໂດຍ. ກໍເລີຍຍິ່ງຜູ້ນີ້ຍ້າຍມາອີກຈັກໜ້ອຍນີ້ ຍັງແວງໄດ້ນີ້ ແລ່ນຫຼິ້ນແຖວນີ້. ແຕ່ວ່າມີງົບຢູ່ 3,000 ເນາະ ພີ່ນ້ອງເນາະ. ບັດນີ້ກໍທາງອັນນ່າ ພີ່ເພິ່ນກໍໄດ້ຝາກມາເພີ່ມອີກ 3,000 ບາດເນາະ ເທົ່າກັບ ໂດຍ ເປັນ 6,000 ບາດໃນຕອນນີ້ນະ. 6,000 ບາດນີ້ກໍຈັກ ບໍ່ຮູ້ວ່າຈັກຊິໄດ້ຫຍັງແດ່ນະ ພີ່ນ້ອງເອີຍເນາະ. ຈັກຊິໄດ້ຊື້ຫຍັງມາໄວ້ກ່ອນ. ໂອ້ຍ ຢ່າມັນ 6,000 ກໍ 4 ລ້ານເນາະ 4 ລ້ານກັບ 8 ແສນກີບ ພີ່ນ້ອງ. 6,000 ບາດ 4 ລ້ານ 8 ແສນກີບ ເງິນລາວເຮົາ. ກໍບໍ່ຮູ້ວ່າຊິຈັ່ງໃດຕໍ່ເນາະ ທັງກະຟັງເບິ່ງກ່ອນອີກປະມານອາທິດໜຶ່ງ ໄປເຈົ້າເນາະ. ອັນນີ້ກໍຄືວ່າສົມທົບຊ່ອຍກັນຫັ້ນນະ ພີ່ນ້ອງເອີຍ. ນາຍເມືອ ກໍເລີຍ ນັ້ນແຫຼະ ຟັງເບິ່ງຫັ້ນແຫຼະ. ນີ້ເອົານີ້ ໂອ້ຍເນາະ ເອົາ ໂທໝູ່ ໂທໝູ່. ນັ້ນແຫຼະ ກະຄັນຊິເວົ້າກະ ມັນເວົ້າຍາກສຳລັບໂຕຊຽງນີ້ ພີ່ນ້ອງນະ ເພາະວ່າຄອບຄົວນ້ອງເພິ່ນນີ້ກະ ຜູ້ໃຫຍ່ຊ່ອຍນີ້ຫຼາຍເນາະ ຄັນຊິເວົ້າ ຊ່ອຍ ໂດຍ ແມ່ນ ມັນເລີ່ມຕົ້ນຈາກສູນແຫຼະ. ຖ້າວ່າມີໄດ້ໂຕນີ້ກະດີນະ ພີ່ນ້ອງ ເພາະວ່າມັນເປັນໝ່ອງສົ້ນໝ່ອງເຊົາ ແລ້ວກໍຍ່າງເຂົ້າໄປຫ້ອງນ້ຳພຸ້ນ ມັນກະບໍ່ປຽກ ແລ້ວກະລູກຫຼານເດັກນ້ອຍກະຫຼິ້ນຢູ່ໃນຮົ່ມ ມັນກະບໍ່ປຽກ ບໍ່ອັນນີ້ເນາະ ບໍ່ແດດນະ ພີ່ນ້ອງ. ງົບກະຊິປະມານເກືອບໝື່ນປາຍແຫຼະ ພີ່ນ້ອງ ຄ່າຊົງຄ່າສ້າງປະມານເກືອບ 16,000 17,000 ເນາະ ລາວໆ ປະມານນີ້ແຫຼະ. ບໍ່ຊຽງກະກະບໍ່ຖືກ ພີ່ນ້ອງ ເພາະວ່າເຮົາ ເຄື່ອງຂອງນີ້ມັນຂຶ້ນຕະຫຼອດ. ກະດຽວຈັ່ງວ່າກັນເນາະ ປະມານອີກ ອັນນີ້ກະຖ້າບໍ່ມີມາເພີ່ມເຕີມກະຈັ່ງວ່າກັນ ພີ່ນ້ອງເນາະ. ທາງພີ່ເພິ່ນກໍຊິຊ່ອຍເປັນທາງອື່ນເນາະ ນີ້ກໍຈັ່ງວ່າກັນເນາະ. ອັນນັ້ນກໍຖືວ່າເປັນຂ່າວດີມາແຈ້ງເພີ່ມເຕີມມື້ນີ້ເດີ. ໂດຍ. ໃນບຸນນຳອ້າຍນີ້ມີຢູ່ ອັນນ່າ 6,000 ບາດ ພີ່ນ້ອງ. ແຕ່ວ່າເຂົາເຈົ້າຫັກຄ່າເປີເຊັນອອກໄປນີ້ກະ ອັນນ່າ 1,000 ນີ້ຕໍ່ 30 ບາດເນາະ. ແຕ່ວ່າບໍ່ຊຽງນີ້ໄລ່ລວມເບິດເລີຍ ໄລ່ລວມເບິດຫັ້ນແຫຼະ ພີ່ນ້ອງ 6,000 ບາດ ເພາະມັນ ເຮົາແລກເປັນເງິນກີບເບິດແລ້ວ ກໍຊ່ອຍນ້ອງເພິ່ນເລີຍແດ່ນະ ພີ່ນ້ອງ. ບໍ່ຊຽງກໍຄ່າເປີເຊັນກໍບໍ່ເປັນຫຍັງ. ສ່ວນຫຼາຍກໍຄືຜູ້ໃຫຍ່ເພິ່ນຝາກມານີ້ເຕັມ 3,000 ບາດຈັ່ງຊີ້ນີ້ ກໍເພິ່ນຈະຫັກອອກໄປນີ້ 70 ບາດ ຄືວ່າ 1,000 ນີ້ຕໍ່ ອັນນີ້ ມາພີ່ ມາໃຫ້ລຸງ ມາໃຫ້ລຸງ. ປະມານນັ້ນແຫຼະ ພີ່ນ້ອງເນາະ. ແຕ່ວ່າສ່ວນຫຼາຍຝາກມາ 1,000 ແຫຼະ ເປີເຊັນເພິ່ນກໍຫັກໄປ. ບາງເທື່ອບໍ່ຊຽງກໍໄປມອບເປັນເງິນສົດ 1,000 ບາດ ກໍມອບໃຫ້ເບິດເລີຍນະ ເງິນເຮົາກໍອອກນຳຫັ້ນນະ ພີ່ນ້ອງ. ເອົາ ເວົ້າ ຮັລໂຫຼ ເວົ້າ ໜຶ່ງ ສອງ ໃຊ້ໂທລະສັບ ເອົາລຸງຊຽງ ໃຫ້ລຸງຊຽງ. ອັນນີ້ບໍ່ ໂທລະສັບຮີໂຣນະ. ເອົາ ໂອ້ຍ ສິ່ງທະເລ ນະ ອັນ ໂລ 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 ໃຈຮ້າຍແທ້ມຶງ. ຢາກນອນແລ້ວນີ້ເນາະ. ເອົາ ໃຫ້ຫຼາຍບໍ່ໄດ້ແລ້ວ ຢູ່ໃນຊ່ອງລຸງນີ້ ຂໍສະຕັອບກ່ອນພີ່ນ້ອງເອີຍ. ເນາະພີ່ນ້ອງເອີຍ ໃຫ້ຫຼາຍກໍບໍ່ໄດ້ເດ້ ເດັກນ້ອຍນີ້ຢ້ານຄືກັນໄດ໋ ຊ່ອງລຸງປິວນີ້ ບໍ່ມີເງິນຂະໜົມມາໃຫ້ກິນໄດ໋ ບອກໃຫ້. ເນາະ ຢ່າຮື້ທ້ອງ ຢ່າຮື້ທ້ອງ ຮູ້ຢູ່ດອກວ່າທ້ອງໂຊນກິນຂະໜົມຫຼາຍນະ ບໍ່ຕ້ອງໂຊຫຼອກ ມາ ຕິດ ບໍ່ມີສຽງບໍ່ນີ້ ຕິດນີ້ ມີໄຟບໍ່ນີ້ ໄຟ ໃສ ກົດຕົວໃດໄຟ ກົດກະແຈ ເປີດກ່ອນບໍ່? ໂດຍ. ເທົ່າໃດເກາະຊື້ນີ້? 400,000. 400,000 400,000 ກີບ. ໂດຍ. ຮັລໂຫຼ ຮັລໂຫຼ ເອົາ ຮັລໂຫຼກ່ອນ ເບິ່ງນີ້ ເບິ່ງໃຫ້ເບິ່ງ ໂອ້ຍ ຄົນມັນຍັງມາສະຫຼາດແທ້ນີ້ ໂຍນໃຫ້ເປັນໂຍນທິບ ຢາກນອນນະນີ້ເນາະ ບໍ່ໄດ້ນອນເລີຍບໍ່? ຍັງບໍ່ໄດ້ນອນເລີຍ. ຢາກນອນນີ້ງີ້ເງົາເນາະ ບັດຕື່ນເດ້ຊະ ບໍ່ຕື່ນນີ້ລາວໄຫ້ຢູ່ບໍ່? ຕື່ນລະບໍ່ໄຫ້ ຕື່ນ ຕື່ນແລ້ວກໍຈັບເຂົ້າກິນເນາະ. ຕື່ນແລ້ວກິນເຂົ້າເລີຍບໍ່? ໂດຍ. ໄປແວ່ຜູ້ຫຼິ້ນນຳລຸງພຸ້ນນະ ເບິ່ງແນ່ນະລຸງນະ ບໍ່ໄດ້ເມືອແລ້ວບໍ່? ລຸງນອນຢູ່ພີ້ບໍ່? ໂດຍ ຫາກໍມາມື້ນີ້ ມື້ນັ້ນລະເມືອແລ້ວ. ມາຜູ້ດຽວບໍ່? ໂດຍ. ຮະ ອ້າວ ດຶງໄປດຶງມາ ຈະມານະ ໄມມັນກໍບໍ່ໄດ້ຍິນສຽງແລ້ວເຮີ້ຍ. ຈະມານະລຸງ ໃຫ້ລຸງ ໂຕຢູ່ເນາະ ໂຕຢູ່ເນາະ ໂຕເນາະ ໂຕເນາະ ເຈີເວດນະ. ອ້າວ ພໍແລ້ວພີ່ນ້ອງ ບໍ່ໄຫວແລ້ວ ບໍ່ໄຫວແລ້ວ ງີ້ເງົາແລ້ວ ເອົາ ໂອ້ຍ ພີ່ນ້ອງ ບໍ່ໄຫວແລ້ວ ມາຂຶ້ນນອນກ່ອນເດີ ໄປໄຫວ້ກ່ອນ ໄຫ້ແລ້ວບໍ່ໄດ້ແລ້ວພີ່ນ້ອງເນາະ ຊ່ອງປິວໄດ້ແບບນີ້ ບໍ່ມີເງິນຊື້ຂະໜົມມາຝາກໄດ໋. ເອົາໄປນອນກ່ອນ. ໄປຂຶ້ນນອນເດີ ລາວນອນກ່ອນພີ່ນ້ອງ ເນາະ ເອົາ ທາງນ້ອງຮັງເປັນຈັ່ງໃດ ຫາກໍມາແຕ່ສວນບໍ່? ໂດຍ. ໄດ້ຫຍັງລະຫາມາກິນນຳ? ບໍ່ມີ ເມື່ອເລີຍໜາວກໍເລີຍເມືອ. ເພາະມັນຝົນຟ້າຕົກແຮງນີ້ລໍເນາະ. ໂດຍ. ໂອ້ ບໍ່ໄຫວພີ່ນ້ອງ ຕົກແທ້ຕົກວ່າ. ອ່ະ ທາງເທິງນັ້ນໃຫ້ອາເຈືອງເອົາລາວນອນກ່ອນ ໄຫ້ພີ່ນ້ອງ ງີ້ເງົາ ວ່າມັນເດັກນ້ອຍບໍ່ໄດ້ນອນເນາະ. ໄປທາງໃດຕໍ່ເດ້ບາດນີ້ພີ່ນ້ອງເນາະ ຟ້າຝົນກໍຕົກ ຕົກແຮງຊ້ຳ. ນັ້ນນອນຢູ່ນີ້ ຢູ່ນອກນີ້ບໍ່? ບໍ່ ນອນຢູ່ລຸ່ມ. ລຸງເຈົ້ານີ້ແຫຼະ? ລຸງນອນຢູ່. ຮະ? ນອນຢູ່ລຸ່ມ. ນອນຢູ່ໃນພຸ້ນ? ໂດຍ. ນອນນຳກັນຢູ່ ຢູ່ໃນ. ເອົາ ອັນເມຍໄດ້ສະ ບໍ່ໄດ້ມານຳບໍ່? ບໍ່ ມີແຕ່ລາວ. ມາຫາເຮັດງານນະ ບໍ່ມີງານເນາະ? ໂດຍ ມີງານ. ໂອ້ ຍຸງຫຼາຍພີ່ນ້ອງເອີຍເນາະ. ເອົາ ສາວນ້ອງຮັງ ມີແຕ່ວ່າຕາມນັ້ນແຫຼະ. ເອົາ ດຽວມື້ນີ້ກໍອ້າຍມາແຈ້ງປະມານອັນນີ້ເດີ. ໂດຍ. ແຈ້ງຍອດເພີ່ມເຕີມອີກພີ່ນ້ອງເນາະ ຕໍ່ເພີງອອກໄປນີ້ ຕໍ່ກະເທີບ ມີຢູ່ 6,000 ບາດເນາະ ເປັນເງິນເຮົາກໍ 4 ລ້ານນ້ອຍໆນີ້ແຫຼະພີ່ນ້ອງເນາະ ຕາມທີ່ຜູ້ຊຽງແຈ້ງໄປຄືນີ້ແຫຼະເນາະ. ຖ້າວ່າພີ່ນ້ອງເຫັນດີຈັ່ງໃດກໍ ຢາກໃຫ້ນ້ອງໆເພິ່ນມີກໍນີ້ແຫຼະ ຂຶ້ນນຳພີ່ນຳນ້ອງເນາະ. ທາງໝູ່ຊຽງນີ້ກໍຄືອະທິບາຍແບບບອກນີ້ແຫຼະພີ່ນ້ອງ ເພາະວ່າເຮົາກໍບໍ່ໝັ້ນໃຈເນາະ. ໝູ່ຊຽງກໍບອກທາງພີ່ເພິ່ນຢູ່ວ່າ ບໍ່ຮູ້ວ່າທາງນ້ອງເພິ່ນຊິໄດ້ຮັບການຊ່ວຍເຫຼືອ ຫຼືວ່າຊິມອງຜູ້ໃຫຍ່ຊິມອງເຫັນຫຼືບໍ່ ອັນນີ້ບໍ່ຊຽງກໍບໍ່ຄອນເຟີມເນາະ ເພາະວ່ານີ້ຂຶ້ນຢູ່ນຳພີ່ນຳນ້ອງທາງຜູ້ໃຫຍ່. ເພາະວ່ານ້ອງເພິ່ນກັບຄອບຄົວນີ້ຄືຮູ້ແຫຼະພີ່ນ້ອງ ກໍຊ່ອຍຫຼາຍສິ່ງຫຼາຍຢ່າງແດ່ເນາະ ແລ້ວອີກຄອບຄົວທີ່ຍັງບໍ່ທັນໄດ້ຮັບການຊ່ວຍເຫຼືອກໍຍັງຫຼາຍນະພີ່ນ້ອງເນາະ. ແຕ່ວ່າກໍຄືເຮົາຮູ້ກັນນັ້ນແຫຼະພີ່ນ້ອງເນາະ ຢູ່ທີ່ຄົນຊ່ອຍເນາະ. ຖ້າເພິ່ນມີສັດທາ ຖ້າເພິ່ນຈິດໃຈເຫຼື້ອມໃສແຫຼະ ເພິ່ນກໍຊ່ອຍ ກໍຊ່ອຍຄືເກົ່າເນາະ. ແຕ່ວ່າທາງເຮືອນທາງກໍຖາມວ່າສົມບູນກໍໂອເຄພີ່ນ້ອງເນາະ ສົມບູນຢູ່ ແຕ່ວ່າຕໍ່ໄປນີ້ຍັງສົມບູນຄັກບາດນີ້ ເພາະວ່າມັນຈະເປັນຈຸດທີ່ໂລ່ງ ແລ້ວກໍແມ່ນຟ້າຝົນກໍບໍ່ຕົກໃສ່ເລີຍນະພີ່ນ້ອງເອີຍເນາະ. ເອົາຫັ້ນແຫຼະເນາະ ມີແຕ່ວ່າແຈ້ງພີ່ແຈ້ງນ້ອງງົບເພີ່ມເຕີມນຳກັນອີກເດີເນາະພີ່ນ້ອງເນາະ. ຖ້າວ່າມີການປ່ຽນແປງຈັ່ງໃດກໍດຽວຈັ່ງມາແຈ້ງພີ່ແຈ້ງນ້ອງນຳກັນເນາະ. ຖືວ່າບໍ່ມີຫຍັງການປ່ຽນແປງ ກໍຖ້າວ່າມີຂ່າວດີມາເພີ່ມກໍຈັ່ງມາແຈ້ງບອກຮັບຮູ້ນຳກັນເນາະ. ໂດຍ ເອົາ ຝາກຂອບອົກຂອບໃຈທາງພີ່ເພິ່ນແດ່ເດີ ພີ່ໃຈດີຈາກຝັ່ງໄທ. ໂດຍ ບຸນຂອບຄຸນທາງພີ່ໃຈດີຫຼາຍໆເດີ ຂໍໃຫ້ພີ່ໃຈດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ ປາດຖະໜາສິ່ງໃດຂໍໃຫ້ເອື້ອຍໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຍືນຍາວເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ໄປໃສມາໃສໃຫ້ສຳລອດປອດໄພ ຂໍໃຫ້ເທວະດາຮັກແພງເດີ ສາທຸ. ແລ້ວກໍຂອບຄຸນທາງອ້າຍນຳເປັນສະພານບຸນໃຫ້ ວ່າຂອບໃຈອ້າຍຫຼາຍໆເດີ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ໄປໃສມາໃສໃຫ້ເທວະດາຮັກແພງເດີ ສາທຸ. ແລ້ວກໍຂອບຄຸນ ໂດຍ FC ເບິດທຸກຜູ້ທຸກຄົນເດີ ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ສາທຸ. ໂດຍ ເນາະ ພີ່ນ້ອງເນາະ ໄປ ບັດນີ້ເນາະ ກໍມີແຕ່ວ່າເນາະ ສຸກທັງກາຍສະບາຍທັງໃຈ ທັງຜູ້ໃຫ້ຜູ້ຮັບ ທັງຜູ້ເບິ່ງຜູ້ແຍງຜູ້ຊົມ ເປັນກຳລັງໃຈໃຫ້ຕະຫຼອດມານະພີ່ນ້ອງເນາະ. ເອົາ ພໍ່ນ້ອງເປວຂໍຕົວລາກ່ອນບັດນີ້ພີ່ນ້ອງ ເພາະວ່າຍັງຊິໄປວຽກຕໍ່ອີກຢູ່ເນາະ. ມີຫຍັງເພີ່ມເຕີມເຂດໜອງຮາງ ຫຼືວ່າທາງພະລັກນ້ອຍເຮົານີ້ ກະຈັ່ງໃດກະດຽວມາແຈ້ງຮັບຮູ້ນຳກັນອີກເນາະ. ເອົາ ບາຍບາຍເດີພີ່ນ້ອງເນາະ ດູແລສຸຂະພາບນຳກັນເບິດສູ່ຜູ້ສູ່ຄົນເນາະ. ຊ່ວງນີ້ຟ້າຝົນຕົກ ເອົາແທ້ເອົາວ່າພີ່ນ້ອງເນາະ ຖະໜົນຫົນທາງຄ່ອຍມາຄ່ອຍໄປເນາະພີ່ນ້ອງເນາະ. ຟ້າຝົນມັນຕົກເນາະພີ່ນ້ອງເນາະ. ເອົາເນາະ ສະບາຍດີເນາະ. ໂດຍ ສະບາຍດີ. ໄປນອນ ນອນແລ້ວບໍ່ ທາງເທິງພຸ້ນເນາະ ງຽບແລ້ວເນາະ.